ສະບາຍດີທຸກຄົນ, ມື້ນີ້ເຮົາກໍມາຢູ່ກັບເກມໂມບາຍເລເຈນອີກເຊັ່ນເຄີຍ. ມື້ນີ້ເຮົາຈະມາຫຼິ້ນຮີໂຣທີ່ມີຊື່ວ່າຈອນສັນ. ສ່ວນຊິໂຈກ ຫຼື ຊະນະ ກໍເບິ່ງໄປພ້ອມໆກັນເລີຍເນາະ. ຈັງຫວະນີ້ຕົ້ນເກມເຮົາລົງມາ ເຮົາກໍມາຟາມບັບແດງ ແລ້ວກໍມາຕໍ່ທີ່ຄລິບ ແລ້ວກໍໄປຕໍ່ທີ່ບັບມ່ວງເນາະ. ຕົ້ນເກມກໍບໍ່ມີຫຍັງຫຼາຍ ເພາະວ່າຍັງບໍ່ໄດ້ເລເວລ 3 ແລ້ວກໍລົງມາໄວ່ຕີແມງສຸກຢານີ້ ແລ້ວເຫັນຮາຍາບຸສະເຂົ້າໄປເກັບຄິມິເຮົາອອກມາໄດ້ ແລ້ວຮາຍາບຸສະໝົດທ່າສອງມັນ ແລ້ວມັນກັບບໍ່ໄດ້. ຈາກນັ້ນເຮົາກໍຂ້າມັນເປັນຄິວແລກຂອງເຮົາເນາະ. ແລ້ວຈາກນັ້ນກໍມາຟາມຕໍ່ເພື່ອຈະເອົາເລເວລ 4. ຫຼັງຈາກນັ້ນໄດ້ເລເວລ 4 ແລ້ວກໍຂັບລົດອອກໄປເກນເຈີກັບຄິມິ ຈັ່ງໄດ້ສອງຄົນ ແລ້ວຄິມິຟິກເກີນີ້ ແລ້ວເກັບມາໄດ້ອີກໜຶ່ງຄິວເປັນຂອງຄິມິ. ແລ້ວເກນເຈີເລືອດໜ້ອຍ ຈັງຫວະນີ້ເຂົ້າປ້ອມໄປ ເຮົາກໍເຂົ້າບໍ່ໄດ້ແລ້ວ. ທ່າໜຶ່ງເຮົາ ທ່າໜຶ່ງໄດ້ແລ້ວ ມັນຢືນວາມໂງ່ໆ ຈັ່ງນັ້ນປາໄປລຽບຮ້ອຍ ໄດ້ມາເປັນຄິວທີ 3 ຂອງເຮົາ. ແລ້ວຈາກນັ້ນເຮົາກໍມາຊ່ວຍຄິມິເຄຍຄລິບ. ຄລິບນີ້ຈະຍາວແດ່ໜ້ອຍໜຶ່ງ ເພາະວ່າໃຊ້ເວລາຫຼິ້ນປະມານ 20 ປາຍນາທີ ສ່ວນມາຕັດຄລິບໄດ້ຢູ່ປະມານ 10 ປາຍນາທີ 13 14 ນາທີນີ້ເນາະ. ແລ້ວຈາກນັ້ນອັນຕິເຮົາໄດ້ ແລ້ວກໍຂັບລົດອອກມາ ແລ້ວເຫັນເວກຊານາຢູ່ເລນກາງ ແລ້ວກໍຈັງຫວະນີ້ເກັບເວກຊານາໄດ້ຫຼືບໍ່ ແລ້ວໄດ້ ແລ້ວຮາຍາບຸສະມາເກັບຄິວຂອງເຮົາເປັນທີ່ຮຽບຮ້ອຍ. ແລ້ວຫຼັງຈາກນັ້ນເຮົາເກີດຂຶ້ນມາ ແລ້ວກໍຍ່າງລົງມາ ເພື່ອຊິມາຟາມບັບແດງຂອງເຮົາເນາະ. ຫຼັງຈາກຟາມບັບແດງລຽບຮ້ອຍ ແລ້ວກໍໄປທີ່ບັບມ່ວງ. ຕົ້ນເກມກໍມີອັນຕິກໍບໍ່ຄ່ອຍຈະຫ້າວຫຼາຍ ເພາະວ່າເກັບບັບກ່ອນ ແລ້ວກໍຫຼັງຈາກນັ້ນອັນຕິເຮົາໄດ້ ແລ້ວກໍຂັບລົດອອກໄປ ແລ້ວເຫັນເກນເຈີເລນເທິງຢູ່ຄົນດຽວ ແລ້ວກໍຈັງຫວະນີ້ຢຽບຄັນເລັ່ງຕຳເກນເຈີ ແລ້ວກໍເປີດທ່າສອງໃສ່ ແລ້ວກໍໄດ້ເກນເຈີມາອີກໜຶ່ງຄິວ. ແລ້ວຫຼັງຈາກນັ້ນຄິມິມາກໍປ່ອຍໃຫ້ຄິມິເຄຍເລນຂອງຕົວເອງ. ຈາກນັ້ນເຮົາກໍຍ່າງອອກມາຟາມ. ຫຼັງຈາກຟາມແລ້ວ ແລ້ວກໍອັນຕິຍັງມີປະມານ 10 ປາຍວິນີ້ ເຮົາກໍຍ່າງລົງມາເລນກາງ ຍ່າງລົງມາແກງຊ່ວຍເວວເຄຍຄລິບ. ຫຼັງຈາກນັ້ນເມື່ອອັນຕິເຮົາໄດ້ແລ້ວກໍຖ້າ ແລ້ວຮາຍາບຸສະມາແຕ່ໃສເຂົ້າມາ ແລ້ວມັນໜ້າຈະສະຫຼັບລ່າງກັບໄປແລ້ວ. ແລ້ວຈັງຫວະນີ້ມາຕຳສັນ ແລ້ວມັນແຍກລ່າງ ແລ້ວກໍຕີເຮົາ ແລ້ວກໍປາສະກິວສອງເຂົ້າປ້ອມ ມັນຍັງບໍ່ຕາຍ. ແລ້ວຮາຍາບຸສະມາເປີດອັນຕິ ແລ້ວຈັງຫວະນີ້ຮາຍາບຸສະພະຍາຍາມຊິຂ້າເຮົາ ແລ້ວກໍກັບເຂົ້າປ້ອມ ແລ້ວຖິ້ມເງົາໃສ່ເຮົາ ກັບມາຂ້າເຮົາອີກເຊັ່ນເຄີຍ. ຈັງຫວະນີ້ເຮົາກໍໄດ້ເກີດເປັນທີ່ຮຽບຮ້ອຍ ແລ້ວກໍເປີດອັນຕິເປັນລົດ ຂັບໄປທີ່ເລນກາງເນາະ. ຈັງຫວະນີ້ເຫັນຄິມິກຳລັງຖືກລັອກຢູ່ ຕຳຄິມິ ມັນໂດດຂ້າມກຳແພງໄປຝັ່ງນັ້ນ ເຈັບໜັກ ແຕ່ກໍຍັງບໍ່ຕາຍ. ຕັດມາຈັງຫວະນີ້ເຮົາກໍບໍ່ໄດ້ມີຫຍັງຫຼາຍ ແລ້ວເຫັນຮາຍາບຸສະມາແວບໆ ມັນຊິມາເກັບເວວເຮົາ ເວວເຮົາເປີດອັນຕິ ເປີດທຸກຢ່າງທີ່ມີ ແລ້ວກໍເວວເຮົາກໍຕາຍ. ແລ້ວຮາຍາບຸສະຈັງຫວະນີ້ຊິຕາຍ ເກັບໄດ້ບໍ່ ປາແລ້ວມັນໜີໄວ ເພາະວ່າມັນກົດຕາມລ່າໃສ່ເຮົາ ມັນກໍເລີຍບໍ່ຕາຍ. ຕັດມາຈັງຫວະນີ້ເຮົາກໍເຫັນມັນເລືອດໜ້ອຍ ແລ້ວກໍຂຶ້ນມາ ກະວ່າຊິຂ້າມັນໃຫ້ໄດ້ ແຕ່ວ່າມັນບໍ່ຍອມເຂົ້າເນາະ. ຈັງຫວະນີ້ຂ້ອຍກໍເລີຍມາລາດບັບແດງມັນ ແລ້ວກໍຖອຍມາທີ່ເລນກາງ ມາເຄຍຄລິບຊ່ວຍເວວ ແລ້ວອັນຕິເຮົາ ຈັງຫວະນີ້ອັນຕິເຮົາໄດ້ ແລ້ວກໍຕາມຄິມິໄປ ແລ້ວເຫັນຄິມິເທິງ ຄິມິກັບຄິມິມານຳກັນ ເອົາຄິມິມານຳ ຕຳຄິມິ. ຈັງຫວະນີ້ເຮົາກໍໄດ້ຄິມິມາອີກໜຶ່ງຄິວ. ຈັງຫວະນີ້ຄິມິແຂນຫັກຄາທີ່ຍ່າງບໍ່ໄດ້ ຕາຍແນ່ນອນ. ຈັງຫວະນີ້ເຮົາກໍຕັດມາທີ່ເລນໃຕ້ ແລ້ວເຫັນຮາຍາບຸສະແວບໆແຖວນີ້ 3 ຕໍ່ 1 ແລ້ວຮາຍາບຸສະສະແລັບໄປສະແລັບມາຢູ່ຫັ້ນ ແລ້ວເອົາສັນມາແຕ່ໃສ ແລ້ວມາເກັບຄິມິເຮົາອອກໄປໄດ້ ແລ້ວບາດັກເປີດອັນຕິໄດ້ງາມ ແລ້ວໄດ້ສັນມາອີກໜຶ່ງຄິວ. ຈັງຫວະນີ້ເຮົາກໍເປີດອັນຕິ ພະຍາຍາມຊິນຳຮາຍາ ແຕ່ວ່າມັນສະຫຼັບລ່າງ ໜີໄປໜີມາ. ຈັງຫວະນີ້ເຮົາກໍຂີ່ລົດອ້ອມເລນນີ້ເນາະ ພະຍາຍາມຊິຕາມມັນ ແລ້ວຈັງຫວະນີ້ເລືອດໜ້ອຍແລ້ວ ຮາຍາເປີດອັນຕິຊ່ອຍເຮົາ ແລ້ວມາເປັນເຜິ້ງວອດມາຍິງເຮົາເກືອບຕາຍ. ຈັງຫວະນີ້ ໂອ້ຍ ຂໍກັບປ້ອມກ່ອນ ໂອ້ຍ ຂໍໂທດເດີ ບໍ່ຕຳກໍໄດ້. ແລ້ວກໍກັບມາປ້ອມແລ້ວມາຕຳນີ້ ໂອ້ຍ ວ່າຊິອ້ອມເອົາເລືອດ ແຕ່ກໍບໍ່ທັນ. ຕັດມາຈັງຫວະນີ້ເຮົາຍ່າງລົງມາແລ້ວເຫັນຄິມິສອງຄົນຢືນຈ້ອງໜ້າກັນ ແລ້ວຮາຍາບຸສະເຂົ້າມາສະແວັບໄປສະແວັບມາ ແຕ່ວ່າບໍ່ໄດ້ຄິວຫຍັງ ເຮົາກໍເລີຍມາຕີບັບມ່ວງ. ແລ້ວຫຼັງຈາກນັ້ນອັນຕິເຮົາໄດ້ແລ້ວກໍເປັນລົດໄປອີກ ແລ້ວເຫັນເກນເຈີຢູ່ເລນເທິງ ແລ້ວຈັງຫວະນີ້ເຮົາກໍໂຄ້ງລົງມາ ແລ້ວເປີດເທີໂບຕຳ ແລ້ວກໍບາດັງເຂົ້າມາເປີດອັນຕິ ເປັນຄິວຂອງບາດັງເກັບ ເກນເຈີໄປໄດ້ເນາະ. ຈັງຫວະນີ້ຖ້າອັນຕີເຮົາຄູລດາວຢູ່ ເຮົາກໍລົງມາຕີປູແລ້ວວ່າຊິມາເຄຍບັບແດງ ແຕ່ວ່າທາງຮາຢາມາລາດບັບແດງເຮົາໄປແລ້ວ. ແລ້ວຈັງຫວະນີ້ຂັບລົດຕຳມັນແລ້ວ ເບິ່ງເລືອດມັນຍັງບໍ່ລົງຈັກຂໍ້ ແລ້ວກໍເວັກຊານາເຂົ້າມາເຕີມ ແລ້ວກໍຈັງຫວະນີ້ເຮົາກົດຕຳລາແລ້ວ ພະຍາຍາມໜີ ເວັກຊານາຈັບເຮົາອີກແລ້ວ ຫຼອດມັນຕົບຕາຍ. ຫຼັງຈາກນັ້ນເຮົາເກີດມາແລ້ວກໍຂັບລົດອອກມາແລ້ວ ຄິມມີຂີ່ລົດແລ້ວຍິງເພື່ອ ຫຼັງຈາກນັ້ນຄິມມີກໍຕົກລົດແລ້ວ ເຫັນຮາຢາຢູ່ປາເລັງບໍ່ຕຳ ແລ້ວມັນເຂົ້າໄປເກັບທາງເວວຂອງເຮົາມາໄດ້ ແລ້ວເຫັນມັນຢູ່ແວບໆໃນປ່າ ເລັງເຂົ້າໄປບໍ່ຢູ່ແລ້ວ ໜ້າຈະຂຶ້ນໄປເທິງບັບມ່ວງແລ້ວ. ຈັງຫວະນີ້ເຮົາກໍເຫັນແລ້ວ ອ້ອມມາເລັງຂຶ້ນໄປ ກະວ່າຊິເອົາໃຫ້ຕາຍຕຳ ແລ້ວກໍເກັບ ແລ້ວກໍເວັກຊານາມາແຕ່ໃສ ເປີດອັນຕິມາ ແລ້ວກໍເຮົາກໍໄດ້ຮາຢາມາອີກໜຶ່ງຄິວ ແຕ່ເຮົາກໍຕາຍຄືກັນ. ແລ້ວຕັດມາຈັງຫວະນີ້ເຮົາກໍໄດ້ເກີດເປັນທີ່ຮຽບຮ້ອຍແລ້ວ ເປີດອັນຕິຂີ່ລົດລົງມາແລ້ວ ເຫັນບາດັງເກັບເວັກຊານາໄປໄດ້ ເຮົາກໍເລີຍໂຄ້ງມາທາງລອດນີ້ ມາໂຄ້ງເພື່ອເກັບແຮງໂນ້ມຖ່ວງກ່ອນ ວ່າໄປ. ແລ້ວກໍຫຼັງຈາກນັ້ນຂີ່ອ້ອມໄປແລ້ວ ເຫັນເກນເຈີກັບບາຊູຢູ່ເລນເທິງກຳລັງນົວເນຍກັນ ແລ້ວເຫັນເກນເຈີຂຶ້ນໄປແລ້ວ ຕຳເກນເຈີ ບາດັງເປີດກຳແພງກັ້ນມັນອອກບໍ່ໄດ້ ແລ້ວກໍປັນ ຕ່ອຍໜ້າຄາງຫັກຕາຍເລີຍ. ແລ້ວລົງມາຈັງຫວະນີ້ເຫັນຮາຍາບູຊາຍ່າງມາແລ້ວ ບາດັງກໍເປີດອັນຕິເກັບຂອງຮາຍາໄປ. ຈັງຫວະນີ້ອັນຕິຂອງເຮົາຍັງມີ 6 ວິ ເຮົາກໍມາເຄຍຄລິບເລນກາງກ່ອນ ຊ່ວຍໝູ່ຊ່ວຍຄູ່ເຄຍຄລິບ. ແລ້ວຈັງຫວະນີ້ເຮົາກໍມາພະຍາຍາມດັນປ້ອມ ແລ້ວກໍເຫັນບັດສັນໂດດມາແຕ່ໄກ ແລ້ວເຮົາກໍເປີດອັນຕິໜີ ແລ້ວເພິ່ງວອດຍິງມາແຕ່ໃສ. ຫຼັງຈາກນັ້ນເຮົາກໍຕາຍ. ຕັດມາພາບນີ້ ຈັງຫວະນີ້ເຮົາກໍໄດ້ເກີດມາທີ່ຮຽບຮ້ອຍແລ້ວ ແລ້ວເຮົາກໍແປງເປັນລົດທຣານຟອມເມີລົງໄປເນາະ. ຈັງຫວະນີ້ເຫັນບາດັງກັບຮາຍາບູຊາກຳລັງຊັດກັນນົວຢູ່ຫັ້ນ ເຮົາກໍວ່າຊິໄປຕຳ ແຕ່ວ່າເປັນຄິວຂອງບາດັງທີ່ເກັບຮາຍາບູຊາໄປໄດ້ແລ້ວ ເຮົາກໍຂີ່ລົດອ້ອມໄປອ້ອມມາ ແລ້ວເຫັນເກນເຈີຢູ່ເລນເທິງ ແລ້ວກໍຂັບມາຕຳ. ຈັງຫວະນີ້ປາ ແລ້ວກໍເກັບເກນເຈີໄປໄດ້ແລ້ວ ອັນຕິຂອງເວັກຊານາມາສະຕັນເຮົາ ແລ້ວເຮົາກໍຕາຍ. ມາຈັງຫວະນີ້ອີກເທື່ອໜຶ່ງ ເຮົາໄດ້ເກີດມາເປັນທີ່ຮຽບຮ້ອຍແລ້ວ ຂັບລົດລົງມາທາງນີ້ ເຫັນເວວຫັ້ນມາຮັບເວວໄປນຳ ແລ້ວເວວບໍ່ທັນຂຶ້ນລົດ ແລ້ວເຫັນຮາຍາບູຊາຢູ່ເລນເທິງ. ຈັງຫວະນີ້ເຮົາກໍຂີ່ລົດມາ ມາເຊັກພຸ້ມຕາມນີ້ເນາະ ບໍ່ມີພາຍຸແລ້ວ ເຮົາກໍຈັງຫວະນີ້ກໍອ້ອມລົງມາ ແລ້ວກໍກະວ່າຊິຂຶ້ນໄປເລນກາງ ໄປຊອກຕຳໃຜສັກຄົນນີ້ ແລ້ວບາດັງມາຕຳສອງຄົນ ແລ້ວບາດັງເປີດອັນຕິເກັບຂອງເກນເຈີມາໄດ້ແລ້ວ ບາດັງມັນມີທ່າຟິກເກີໜີແລ້ວ ເຮົາບໍ່ມີຫຍັງ. ຈັງຫວະນີ້ຢືນໂງ່ຢູ່ນີ້ ແລ້ວວ່າຊິເກັບຮາຍາບູຊາກ່ອນທີ່ຈະຕາຍໄປນຳກັນ ແຕ່ວ່າມັນສະແລັບ ຫຼັງຈາກນັ້ນເຮົາກໍຕາຍໂງ່ເລີຍ. ຈັງຫວະນີ້ເຮົາກໍໄດ້ເກີດມາເປັນທີ່ຮຽບຮ້ອຍແລ້ວ ຮັບຮອງວ່າເກມນີ້ມັນແນ່ນອນ ເພາະວ່າເປັນໂໝດຄລາສສິກ ບໍ່ສົນຫຍັງ ມີແຕ່ຕຳຢ່າງດຽວເລີຍ. ເຫັນຄິມມີມາ ຈັງຫວະນີ້ຟິກເກີມາ ໂອ້ຍ ຟິກເກີມາຫາລົດເນາະ. ແລ້ວຈັງຫວະນີ້ເຫັນຮາຍາບູຊາມາແຕ່ໃສ ແລ້ວເປີດສະກິວສະແລັບໄປສະແລັບມາຕາມນີ້ ແລ້ວເປີດອັນຕິ ຊອຍໄປຊອຍມາ ແລ້ວເກັບເວວໄປໄດ້ ແລ້ວບາດັງຍັງບໍ່ຕາຍ. ແລ້ວກໍຈາກນັ້ນ ຕັດມາຈັງຫວະນີ້ແລ້ວ ເຮົາກໍເຫັນເກນເຈີຢູ່ເລນເທິງ ມັນຢູ່ຄົນດຽວ ມັນກຳລັງເຄຍຄລິບ ແລ້ວເຮົາຂີ່ລົດລົງມາຈັງຫວະນີ້ ແລ້ວເຫັນເກນເຈີຫາຍ ເຮົາເດົາເອົາມັນໜ້າຈະຢູ່ພຸ້ມນີ້ແຫຼະ ແລ້ວກໍແມ່ນແບບນັ້ນແທ້ໆ. ຕຳເກນເຈີແລ້ວກົດຕາມລະ ເປີດທ່າສອງໃສ່ ຈາກນັ້ນເກນເຈີກໍຕາຍ. ແລ້ວຈາກນັ້ນເຮົາຖ້າອັນຕິຄູລດາວຢູ່ ຈັງຫວະນີ້ເຮົາກໍຂຶ້ນມາຟາມບັບມ່ວງ. ຫຼັງຈາກນັ້ນເຄຍຄລິບຮຽບຮ້ອຍ ອັນຕິເຮົາກໍໄດ້ແລ້ວ ຂັບລົດມາຮັບຊູເພື່ອຈະໄປຕຳຄິມມິ. ຈັງຫວະນີ້ອອກມາຫາຄິມມິ ຄິມມິຖ້າຢູ່ ແຕ່ວ່າຕຳບໍ່ຖືກ. ຈັງຫວະນີ້ຊູເຂົ້າໄປເຕະຄິມມິ ຄິມມິຕາຍ ຂີ້ຫັກໃນ. ຈັງຫວະນີ້ຮາຍາບູຊາເຂົ້າໄປເປີດອັນຕິເກັບຊູມາໄດ້ແລ້ວ. ຈັງຫວະນີ້ເຮົາກໍປາສະກິວແລ້ວ ເກັບຂອງຮາຍາບູຊາມາໄດ້ແລ້ວ. ເວັກຊານາມາແຕ່ໃສ ຈັງຫວະນີ້ເປີດອັນຕິມາ ເຮົາກໍເກືອບຕາຍ ແຕ່ວ່າກໍຍັງບໍ່ຕາຍ. ຫຼັງຈາກນັ້ນບາດັງລົງໄປຊິເກັບເວັກຊານາ ແຕ່ກໍເວັກຊານາໜີໄປໄດ້. ຫຼັງຈາກນັ້ນເຮົາກໍມາຟາມບັບແດງເນາະ. ຫຼັງຈາກຟາມເລື້ອຍໆ ແລ້ວກໍເຮົາກໍດຽວນີ້ຊິຊື້ເກາະຟື້ນຊີບເນາະ. ຫຼັງຈາກນັ້ນຕັດມາເລນໃຕ້ເຮົາ ຫຼັງຈາກເຮົາໄດ້ອັນຕິແລ້ວ ຕາງຄິມມິມາ. ຈັງຫວະນີ້ຂຶ້ນໄປທີ່ເລນເທິງ ແຕ່ວ່າບໍ່ເຫັນໃຜໃນແມັບ ເຮົາກໍພະຍາຍາມອອກມາທາງນີ້ ແລ້ວກໍບໍ່ເຫັນໃຜຢູ່ເລີຍ ເພາະວ່າເຂົາຢ້ານຕາຍ. ແລ້ວເຫັນຄິມມິຈັງຫວະນີ້ ແລ້ວມາຕຳປ້ອມຈັ່ງໃດ ມີແຕ່ຄົນປ້ອມກໍມາຕຳເນາະ. ໂອ້ຍ ໂຊເຟີນີ້ຕາບໍ່ດີ. ເວລາຂັບລົດແບບນີ້ ມື້ໜ້າຊິໄດ້ໄປຕັດແວ່ນມາໃສ່ຕິ. ແລ້ວກໍຈັງຫວະນີ້ເຮົາກໍຕາຍ. ຕັດມາຈັງຫວະນີ້ເຮົາກໍໄດ້ເກີດມາ ແລ້ວກໍມາເກັບບັບແດງບັບມ່ວງ ແລ້ວກໍເມື່ອອັນຕິເຮົາໄດ້ແລ້ວ ແລ້ວກໍເປີດເປັນລົດ ຈັງຫວະນີ້ຂີ່ມາທີ່ເລນກາງແລ້ວເຫັນເວກສະນາຍຕຶງ ແລ້ວກໍໜີໄປໄດ້. ຈັງຫວະນີ້ຕຳ ແລ້ວກໍຈັບ ຈາກນັ້ນເຮົາກໍຕາຍແບບໂງ່ທີ່ສຸດໃນເກມເລີຍ. ເມື່ອເຮົາເກີດມາແລ້ວ ຈັງຫວະນີ້ກໍເປີດອັນຕິ ຈັງຫວະນີ້ກໍເປີດອັນຕິມາຕາມເລນກາງ ແລ້ວກໍກະວ່າຊິຂຶ້ນໄປເລນກາງ ແລ້ວເຫັນຮາຍາບູຊາຢູ່ເລນເທິງ. ຈັງຫວະນີ້ຂັບລົດອອກມາແລ້ວ ຄິມມີມາແຕ່ໃສ ອອກມາ ມາຕຳດັກໜ້າ ແລ້ວເກັບທາງຄິວຂອງຄິມມີມາໄດ້. ແລ້ວຫຼັງຈາກນັ້ນມາເຄຍຄລິບເລນກາງແຕ່ ແລ້ວຈັງຫວະນີ້ຊັນແຍກລ່າງເຂົ້າມາຕີຄິມມີຫົວແຕກຕາຍ ແລ້ວກໍເວວມາຊ່ວຍເຮົາ ແລ້ວເຮົາກໍເກັບທາງຊັນມາໄດ້. ແລ້ວຫຼັງຈາກນັ້ນນະ ເຮົາກໍມາຢືນວາບກັບປ້ອມ. ຫຼັງຈາກກັບປ້ອມແລ້ວ ເຮົາກໍເປີດເປັນລົດຂີ່ມາຄືເກົ່າ ກະວ່າຊິຂຶ້ນໄປເລນກາງ ແຕ່ວ່າເປັນທາງບາດັງທີ່ເກັບເວກສະນາມາໄດ້ ແລ້ວເຮົາກໍອອກມາທີ່ເລນກາງຄືເກົ່ານີ້ແຫຼະ. ແລ້ວອອກມາເຫັນແວບໆທາງນີ້ ແລ້ວກໍຕຳຮາຍາບູຊາ ແຕ່ບໍ່ຖືກ ມັນໜີໄປໄດ້. ເຮົາກໍໂຄ້ງກັບມາ ໂຄ້ງກັບມາເລນກາງ ແລ້ວເຫັນເກນເຈີຢູ່ເລນເທິງຢູ່ໂຕດຽວ ເຮົາກໍກະວ່າຊິໂຄ້ງໄປຕຳເກນເຈີໃຫ້ໄດ້ ແຕ່ວ່າຈັງຫວະນີ້ເກນເຈີແຟບໜີ ແລ້ວກໍເຮົາກໍຕຳບໍ່ຖືກ. ຈາກນັ້ນກໍຄິດວ່າຊິຂຶ້ນໄປດັນປ້ອມ ແຕ່ວ່າທາງເຂົາມີຄົນມາເຕີມຫຼາຍ ແລ້ວກໍຖິ້ມບາດັງໃຫ້ເປັນໂຕລໍ້ ແລ້ວກໍຈັງຫວະນີ້ເຮົາກໍໜີ ແລ້ວກໍຄິມມີຟິກເກີມາ ແລ້ວກໍມີແຊ່ແຂງແຕ່ບໍ່ກົດແຊ່ແຂງ. ໂອ້ຍ ຈັ່ງແມ່ນໂງ່ເນາະ. ມາເຫັນຕອນພາກນີ້ແຫຼະວ່າມີແຊ່ແຂງແຕ່ບໍ່ແຊ່ແຂງ. ຕັດມາຈັງຫວະນີ້ເຮົາກໍໄດ້ເກີດມາເປັນທີ່ຮຽບຮ້ອຍແລ້ວ ແລ້ວກໍຕາມບາດັງມາ ແລ້ວກໍເຫັນເວກສະນາເລືອດໜ້ອຍ. ຈັງຫວະນີ້ວ່າຊິຕຳເວກສະນາ ແຕ່ເວກສະນາແຊ່ແຂງແລ້ວອອກມາ ມາຕຳ ຕຳເທິງນີ້. ໂອ້ຍ ແວ່ນຕານີ້ເນາະ ອີ່ໄດ້ຕັດໃຫ້ໄດ້ແລ້ວ. ຈັງຫວະນີ້ເຫັນເວກສະນາຍ່າງມາແລ້ວກົດຕຳລາໃສ່ ແລ້ວຢືນວາບ ເວກສະນາກໍໄປຄຸຍກັບລາມະມ່ວງ. ຫຼັງຈາກນັ້ນເຮົາກໍອ້ອມຂຶ້ນມາວ່າຊິໄປຊ່ວຍຊູ ເພາະວ່າເຫັນຊັນເຂົາກຳລັງຊິດັນປ້ອມ ແຕ່ວ່າເຮົາກໍເຂົ້າມາແລ້ວກໍເຂົາຖອຍ. ຕັດມາຈັງຫວະນີ້ເຮົາກໍແປງເປັນລົດ ແລ້ວກໍຂີ່ລົງໄປ ເຫັນເກນເຈີກັບບາຊູທາງໃຕ້ຫັ້ນ. ບາຊູພະຍາຍາມເຕະເກນເຈີແຕ່ບໍ່ຖືກ. ຈັງຫວະນີ້ເຮົາກໍຂັບລົດມາຕຳເກນເຈີ. ຈັງຫວະນີ້ຂາຫັກເປັນທີ່ຮຽບຮ້ອຍ ຕາຍເລີຍ. ແລ້ວເຫັນຊັນແວບໆຈັ່ງຊີ້ ຊິເຂົ້າເອົາຫຼືບໍ່? ຄິມມີເປີດອັນຕິໄດ້ງາມ ແລ້ວກໍຊັນມັນຟູໜີໄປແລ້ວ. ແລ້ວເຮົາກໍຍ່າງຂຶ້ນມາວ່າຊິມາເອົາບັບມ່ວງຂອງຮາຍາບູຊາ ແລ້ວຄິມມີກໍເຂົ້າມາຊ່ວຍ ແລ້ວເຫັນນາຍປານແວບໆ ແລ້ວກໍເປັນຂອງຮາຍາບູຊາ ເກັບບັບຂອງມັນໄປໄດ້. ແລ້ວຈັງຫວະນີ້ມັນມາເກັບຄິມມີ ຈາກນັ້ນເຮົາກໍເປັນລົດວ່າຊິໜີ ແຕ່ກໍຕາຍຄືເກົ່າ. ຈັງຫວະນີ້ວ່າຊິມາປ່ຽນເຄື່ອງກ່ອນ ເພາະວ່າໂຕເຮົາມັນບາງໂພດ ວ່າຊິອອກເກາະຕັດເລືອດ ແລ້ວກໍຂາຍແຊ່ແຂງຖິ້ມ ຊິຊື້ເກາະຟື້ນຊີບເນາະ ຈັງຫວະນີ້ ແຕ່ກໍຍັງບໍ່ໄດ້ເທື່ອ. ຕັດມາຈັງຫວະນີ້ເຫັນເວກສະນາກັບຮາຍາບູຊາກຳລັງດັນປ້ອມເຮົານົວເລີຍ ແລ້ວກໍບໍ່ມີຄລິບ. ຈາກນັ້ນເຮົາກໍຕາມເວກສະນາ ແລ້ວເຫັນຮາຍາບູຊາຊິຊອຍ ແລ້ວກໍເຮົາກົດຕາມລ່າໃສ່ ເຮົາກໍໄດ້ມາເປັນສອງຄິວ. ແລ້ວຈັງຫວະນີ້ເຮົາກໍມາເຄຍທີ່ເລນເທິງ ເລນໃຕ້ ເຫັນເກນເຈີດັນຢູ່. ຈັງຫວະນີ້ວ່າຊິຕຳຄິມມີ ແຕ່ຄິມມີໜີໄປໄດ້ ແລ້ວເຫັນເກນເຈີຢູ່ເລນໃຕ້ຄົນດຽວ. ຈັງຫວະນີ້ກໍເລັ່ງລົດມາຕຳ. ຈັງຫວະນີ້ເກນເຈີໜີບໍ່ໄດ້ ເພາະລາວເຈັບຂາຖືກລົດຕຳ. ແລ້ວຈັງຫວະນີ້ລາວກໍພະຍາຍາມສູ້ສຸດຊີວິດ ແຕ່ວ່າບໍ່ລອດຄືເກົ່າ. ຫຼັງຈາກນັ້ນເຮົາກໍມາເຄຍຄລິບ ແລ້ວກໍອັນຕິເຮົາໄດ້ ແລ້ວກໍເປີດອັນຕິຂຶ້ນມາ ແລ້ວເຫັນຊັນແວບໆ ຕຳຊັນ ແລ້ວກໍເກັບຊັນມາໄດ້ ແຕ່ວ່າເປັນຄິວຂອງບາເວວເນາະ. ຈັງຫວະນີ້ເຮົາກໍວ່າຊິມາຕີລອດ ແລ້ວກໍພະຍາຍາມລວບລວມທີມ ແລ້ວມາຕີລອດ. ຫຼັງຈາກເຮົາຕີລອດໄປ ລອດໃກ້ຊິຕາຍແລ້ວ ຮາຍາບູຊາກໍສະແລັບເຂົ້າມາ ເຮົາກົດຕາມລ່າ ແຕ່ວ່າເວວທາງເຮົາເປັນຄົນທີ່ໄດ້ລອດເນາະ. ຈັງຫວະນີ້ເຮົາກໍມາເອົາບັບມ່ວງ ແລ້ວກໍຖ້າອັນຕິຍັງ 1 ວິ ແລ້ວຫຼັງຈາກນັ້ນໄດ້ອັນຕິແລ້ວກໍຂີ່ລົດຂຶ້ນໄປ ແລ້ວກໍເລັງມາ. ຈັງຫວະນີ້ຖ້າເວວຂຶ້ນລົດ ເວວບໍ່ຂຶ້ນ ແລ້ວຈັງຫວະນີ້ມາຕຳຮາຍາ ເກນເຈີກັບເວກສະນາ. ຈັງຫວະນີ້ໄດ້ງາມເນາະ ຈັງຫວະນີ້ກໍໄດ້ມາອີກສອງຄິວ ແລ້ວກໍວ່າຊັນອອກມາແຕ່ໃສແລ້ວ ເວວເປີດອັນຕິເກັບທາງຊັນໄປໄດ້ແລ້ວ ຮາຍາບູຊາຊິເຂົ້າມາ ແຕ່ບາຊູເຕະ ຮາຍາກໍໄດ້ຂາດເປັນສອງທ່ອນແລ້ວຕາຍ. ຈັງຫວະນີ້ຍັງເຫຼືອຄິມມີຄົນດຽວເຄຍປ້ອມແລ້ວ. ຈັງຫວະນີ້ບາຊູເຂົ້າໄປວ່າຊິເຕະຄິມມີ ແຕ່ວ່າບາຊູແຊ່ແຂງບໍ່ຕາຍ. ຫຼັງຈາກນັ້ນປ້ອມເຂົາກໍແຕກ ແລະ ຝັ່ງທີ່ຊະນະກໍໄດ້ຕົກເປັນຂອງເຮົາແລ້ວ. MVP ເກມນີ້ກໍໄດ້ຕົກເປັນຂອງເຮົາເນາະ. ແລ້ວໃຜເບິ່ງມາຮອດຕອນນີ້ ຂໍຄົນລະໃຈເພື່ອເປັນກຳລັງໃຈໃນການຕັດຄລິບແດ່.